ສະບາຍດີ, ມາຮອດຂັ້ນຕອນການກວດກາຄວາມຖືກຕ້ອງ ຫຼັງຈາກປະມວນຮູບພາບທີ່ສະແກນເຂົ້າມາໃນເຊີເວີເນາະ, ເຮົາກໍມາກວດກາຄວາມຖືກຕ້ອງ. ໃນຕົວຢ່າງນີ້ ສຳລັບວິຊາພາສາລາວ ເຮົາກໍກວດເບິ່ງວ່າມີຜູ້ໝາຍຄຳຕອບນ້ອຍກວ່າ 20 ຂໍ້ຫຼືບໍ່ເນາະ. ກໍເລືອກຫົວບົດ A ກັ່ນກອງ ກໍຈະເຫັນວ່າມີສິ່ງແປກປອມຫຼາຍ ສະແດງວ່າເມນູການກັ່ນກອງນີ້ຖືກຈື່ຄ່າຂອງການຈັບຄຳຕອບ. ສັງເກດເບິ່ງ ມັນຈະມີການໝາຍທີ່ມີການໝາຍຢູ່ ແຕ່ວ່າໂປຣແກຣມເຮົາເອງບໍ່ຈັບ. ສະນັ້ນເຮົາຕ້ອງໄດ້ຄືນຄ່າຕາມມາດຕະຖານກ່ອນ ແລ້ວພຣີວິວເບິ່ງ. ໂຕນີ້ກໍອາດຈະຕ້ອງໄດ້ປັບເປັນ 92.5 ພຣີວິວເບິ່ງ ມັນກໍຈະຈັບການໝາຍຄຳຕອບ. ຫຼັງຈາກນັ້ນເຮົາກໍອັບພລາຍ ອັບພລາຍແລ້ວກວດເບິ່ງວິຊາອື່ນໆ ເຫັນບໍ່? ການໝາຍເກົ້າຂໍ້. ຖ້າວ່າຄ່າຂອງການປັບໂຕນີ້ມັນສາມາດຈັບການໝາຍຄຳຕອບ ກໍຖືວ່າສາມາດໃຊ້ໄດ້. ເຮົາກໍລຶບການກັ່ນກອງອອກໝົດເນາະ, ກໍຄືໂຕທີ່ຫຼຸດ 20 ຂໍ້ຈະຖືກລຶບອອກ, ຕ້ອງໄດ້ລໍຖ້າກ່ອນ. ຄລິກໂອເຄ ລໍຖ້າການລຶບອອກຈາກຖານກ່ອນ. ຈາກນັ້ນປິດເມນູໂຕນີ້ໄປ ແລ້ວກັບຄືນໄປປະມວນພາບ ກໍຈະເຫັນຈຳນວນຕົວເລກທີ່ວ່າເຮົາລຶບອອກຈາກຖານຫັ້ນເນາະ ກໍມີ 30 ນ້ອງຫັ້ນ. ມາກວດກາຄວາມຖືກຕ້ອງຄືນເບິ່ງ ການໝາຍ 20 ຂໍ້ຍັງມີຢູ່ບໍ່? ການໝາຍຄຳຕອບກໍຖືວ່າເຫັນວ່າມີສະພາບປົກກະຕິຂຶ້ນ ຄື 19 ການໝາຍ 19 ນີ້ກໍແມ່ນຍ້ອນໂຕນັກຮຽນເອງບໍ່ໝາຍເນາະ, ກໍສຸ່ມກວດເບິ່ງ 19 ຂອງຜູ້ນີ້ ລະແມ່ນຂໍ້ທີ 10 ລະບໍ່ໄດ້ໝາຍ. ບາດນີ້ຖ້າຢາກແກ້ໄຂສະເພາະເນາະ ສະເພາະໂຕທີ່ວ່າມີບັນຫາ ຄືວ່າ 13 ນີ້ ມາສັງເກດເບິ່ງ 13 ມາເບິ່ງ ຖືວ່າລາວບໍ່ໝາຍເອງ ກໍຖືວ່າແລ້ວໄປເນາະ. ເບິ່ງ 17 17 ກໍແມ່ນໂຕລາວເອງ ຖືວ່າສຳເລັດເນາະ ໃນການສຸ່ມກວດ ຫຼືວ່າກັ່ນກອງເບິ່ງການໝາຍຄຳຕອບຂອງນັກສອບ. ມາເຫັນໂຕນີ້ ປາກົດວ່າການໝາຍຄຳຕອບຂອງເດັກນ້ອຍ ມັນບໍ່ຢູ່ໃນຂອບທີ່ເຮົາກຳນົດ. ສະນັ້ນ ກ່ອນອື່ນໝົດ ເຮົາກໍຕ້ອງໄດ້ຟິວເຕີເອົາແຕ່ສະເພາະໂຕທີ່ມີຄຳຕອບ 16 ກໍຄືປ່ຽນພາຣາມິເຕີເປັນເລກ 16. ກັ່ນກອງເອົາມາແຕ່ 16 ເພື່ອມາແກ້ໄຂ. ສຸ່ມກວດເບິ່ງ ສະແດງວ່າໂປຣແກຣມມັນບໍ່ຈັບ ກໍຕ້ອງໄດ້ຫຼຸດໂຕນີ້ລົງ ຫຼືວ່າເພີ່ມໂຕນີ້ຂຶ້ນ. ໃນກໍລະນີນີ້ເຮົາເພີ່ມຄ່າຂອງທັອບນີ້ຂຶ້ນ ເພື່ອໃຫ້ໂປຣແກຣມມັນກັບມາຈັບສະພາບຂອງເຈ້ຍຕອບເນາະ. ຈາກນັ້ນເຮົາກໍອັບພລາຍ ອັບພລາຍແລ້ວປິດເມນູນີ້ໄປ. ການອັບພລາຍໂຕນີ້ຈະໃຊ້ໄດ້ສະເພາະໂຕເຈ້ຍໂຕເມື່ອກີ້ນີ້ເນາະ. ບາດນີ້ຂອງໝໍນີ້ອາດຈະຕ້ອງໄດ້ປັບຄ່າໂຕນີ້ລົງເປັນ 32 ເພື່ອໃຫ້ມັນຈັບ ແລ້ວລອງອັບພລາຍ. ສະນັ້ນ ໂຕນີ້ກໍຕ້ອງໄດ້ແກ້ໄຂໄປເທື່ອລະນ້ອງເນາະ ຄືລຶບການກັ່ນກອງອອກ. ຄ່າໂຕນີ້ທີ່ເຮົາຕັ້ງລ່າສຸດ ມັນອາດຈະໃຊ້ສະເພາະໄດ້ຜູ້ທີໜຶ່ງຫັ້ນ. ບໍ່ເປັນຫຍັງ. ປະມວນຮູບພາບຄືນ ກໍຈະມີສອງຄົນທີ່ຖືກປະມວນ ແລ້ວເຮົາກໍມາກັ່ນກອງຄືນ ໂຕທີ່ມີ 16 ຫັ້ນ ກໍຈະຍັງອີກຜູ້ໜຶ່ງທີ່ວ່າບໍ່ທັນຈັບຄຳຕອບ. ຜູ້ນີ້ໄດ້ແລ້ວເນາະ. ຜູ້ນີ້ບໍ່ທັນໄດ້ ກໍຫາຈຸດສົມດຸນໃຫ້ລາວ. ສອງຄົນນີ້ໄດ້ແລ້ວເນາະ ຈຸດສົມດຸນຂອງເພິ່ນແມ່ນ 35 ກໍລຶບອອກຈາກເມນູການກັ່ນກອງ. ທຸກຄັ້ງທີ່ມີການແກ້ໄຂຕ້ອງລຶບຈາກກັ່ນກອງອອກກ່ອນ. ແຕ່ຕ້ອງໄດ້ລໍຖ້າການລຶບເນາະ ຖ້າວ່າບໍ່ລໍຖ້າຈະເກີດການເອີເຣີ. ອັນນີ້ເຮົາມາເບິ່ງກວດຄືນ ໂຕ 16 ນີ້ຍັງເຫຼືອຢູ່ບໍ່ເນາະ. ມັນກໍຕ້ອງຍັງຢູ່ ເພາະວ່າມັນຈັບກາດໝາຍຂອງນັກສອບ ຕ່າງແຕ່ວ່າເວລາເຮົາຟິວເຕີມາ ມັນຈະຢູ່ໃນຂອບຂອງເຮົາແລ້ວ ຖືວ່າໃຊ້ໄດ້ເນາະ. ຖືວ່າສຳເລັດການປັບຄ່າການຈັບໝາຍຄຳຕອບ.